ະບາຍດີເພື່ອນມິດສະຫາຍ ກັບມາອີກເພື່ອເກັບກຳຂໍ້ມູນລາຍງານສະພາບພາຍຸລົມເຂົ້າອ່າງເກັບນ້ຳນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ຂະນະນີ້ເວລາ 5 ໂມງກັບ 45 ນາທີ ພາຍຸພັດຜ່ານເຂົ້ານີ້ໄດ້ອ່ອນຕົວລົງແລ້ວນີ້ ເລື່ອງຝົນກະຢຸດຫາຍໃຈແດ່ແລ້ວ ແລະ ເລື່ອງລົມກໍອ່ອນຕົວລົງແດ່ແລ້ວນີ້ ອ່ອນລົງແລ້ວພີ່ນ້ອງເອີຍ. ມື້ເຊົ້ານີ້ລະມັນເຮັດຢູ່ຫວ່າງນີ້ ຂ້າພະເຈົ້າມາມື້ເຊົ້ານີ້ ນ້ຳຢູ່ນີ້ຍັງບໍ່ທັນໄດ້ຂຶ້ນ ຕອນນີ້ກໍນ້ຳຂຶ້ນແດ່ແລ້ວ. ມີເຮືອຊາວປະມົງເຂົ້າມາແຕ່ດອນພຸ້ນ ປໍ ຖືມາແລ້ວພຸ້ນ. ເອົາ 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 ມຶງເອົາ ມຶງກ້າມາເສີຍໝໍນີ້ ນີ້ ຖືວ່າສົງໄສໝໍຕິດດອນຕັ້ງແຕ່ເຊົ້າພຸ້ນແຫຼະນີ້ ມາບໍ່ໄດ້ນີ້. ຖືວ່າມັນສະຫງັດລົມໜ້ອຍໜຶ່ງແລ້ວມັນບຸມາເລີຍໝໍນີ້. ໂອ້ ໃຈເກີນຮ້ອຍຂະໜາດໝໍນີ້. ເຄື່ອງກໍເຄື່ອງຫ້າ ເຮືອນ້ອຍໆໜຶ່ງ. ມັນອ່ອນຕົວລົງແລ້ວກໍຖືວ່າບຸອອກມາເລີຍ. ໂອ້ ເກີນຮ້ອຍຂະໜາດໝໍນີ້. ສຸດຍອດເລີຍ. ໂອ້ ພິລຶກແທ້ນີ້ ກ້າມາເນາະ. ນ້ຳເທີນ ນ້ຳເທີນ ພີ່ນ້ອງ ພາຍຸເຂົ້ານີ້ ເບິ່ງດູນີ້. ຊາວປະມົງເມືອງນາກາຍຂອງພວກເຮົາ ເຖິງວ່າມັນຊິອ່ອນຕົວລົງກະ ຢ່າຂີ້ດື້ເດີ ຢ່າຜ່າອ່າງນ້ຳ ຢ່າຜ່າຂີ່ເຮືອຜ່າມາເດີ ມັນບໍ່ຮູ້ວ່າມັນຊິມາແຮງຍາມໃດນີ້. ຄັນແມ່ນເຮືອໃຫຍ່ໆ ມີປີກກັນ ຟອງກັນຫຍັງຄັກແນ່ລະ ເຮືອກະເຄື່ອງລະດັບເຄື່ອງ 9 ເຄື່ອງ 13 ພຸ້ນ ຊັດມາເລີຍລະບໍ່ເປັນຫຍັງນີ້. ຄັນແມ່ນເອົາເຮືອເລັກໆນ້ອຍໆຊັດມານີ້ ໂອ້ຍ ອັນຕະລາຍໄດ໋ພີ່ນ້ອງເອີຍ. ຢ່າ ຊຸໄປເຮັດ ຊຸໄປຫາລາຍເຮັດ ມາແລ້ວມັນຊິຫຍຸ້ງ. ເຈົ້າໜ້າທີ່ໜ່ວຍໄພພິບັດຂອງພວກເຮົາກໍບໍ່ໄດ້ກຽມພ້ອມພໍເທົ່າໃດໃດ ເພື່ອຊິຄົ້ນຄວ້າຫາຄູ່ຫາຄົນ ເອົານ້ຳມຸກນ້ຳມັນ ເອົາເຮືອເອົາແພ ເຮືອກູ້ຊີບຂອງເມືອງເຮົານີ້ກໍຍັງບໍ່ມີນີ້. ຍັງໄດ້ນຳໃຊ້ເຮືອຜູ້ໂດຍສານ ຂົນຄົນຂຶ້ນຂົນຄົນລົງ ອັນນັ້ນໄດ້ຊື່ໄດ້ແລ່ນໄປເອົາຄູ່ເອົາຄົນຄ້າງຢູ່ເກາະຢູ່ດອນນັ້ນໄດ໋ ນ້ອງເອີຍ.